ສະບາຍດີເນາະ ໃນນາມມາດາມ ເວີ ອາດີນາ ມະຫາວົງເນາະ ເປັນແມ່ຍິງລາວ ປຶ້ມປີຕິດີໃຈ ທີ່ວ່າທຸງຊາດລາວເຮົາໄດ້ສະຫງ່າຜ່າເຜີຍຢູ່ນັ້ນ. ແຕ່ວ່າງານເວທີນີ້ມັນກໍມີທຸງຊາດຢູ່ເບື້ອງຫຼັງເດ້ ແລ່ນຂຶ້ນມາແຕ່ລະອັນເນາະ ທຸງຊາດຢູ່ເບື້ອງຫຼັງເຮົາ ເຮົາກໍປຶ້ມປີຕິດີໃຈວ່າ ກໍມີທຸງຊາດເຮົາຢູ່ໃນນີ້ເນາະ. ບາງຄົນກໍບໍ່ຈັກປະເທດລາວ ເຂົາກໍຖາມວ່າຄົນລາວຄືແມ່ນີ້ ແມ່ນວ່າມາລາວຄົນງາມກວ່ານີ້. ບາດນີ້ມີນ້ອງຊາຍຈີນເນາະ ເປັນນັກທຸລະກິດຢູ່ລາວດົນແລ້ວ ລາວວ່າ ເອື້ອຍ ເຫັນເຈົ້າແລ້ວເໝາະສົມກວ່າໝູ່ ກ່ອນໄປງານນີ້. ເອົາ ງານຫຍັງ ໂຕເອງກໍວ່າເນາະ ວ່າຢູ່ອາຊຽນເຮົາຍັງບໍ່ດັງເດ້ເນາະ ມາດາມເວີເນາະ ຈັກແຕ່ມິສເວີເນາະ ຮູ້ຈັກລາວຫຼາຍເທື່ອແລ້ວ. ແລ້ວເອື້ອຍ ຂ້ອຍສະໝັກໃຫ້ເຈົ້າແລ້ວເດ້ ບໍ່ໄປບໍ່ໄດ້ ເບິ່ງຄຸນນະວຸດເຈົ້ານະ. ເອົາ ເຂົາກໍເບິ່ງໃນເວັບໄຊເຮົາເດ້ເນາະ ເຂົາເຫັນປະຫວັດເຮົາ ເຫັນຫຍັງ ລາວກໍເຫັນການເຄື່ອນໄຫວຂອງເອື້ອຍອາດີນາຕອນນັ້ນ ແນວໃດລາວກໍຊຸກຍູ້ໃຫ້ໄປ. ໂຕເອງກໍໄປຖາມ ແຕ່ວ່າໝູ່ເພື່ອນມິດສະຫາຍຈີນນະເນາະ ໄປໄດ້ເອື້ອຍ ໂຕນີ້ມັນເປັນຄົນສະຫງ່າກຽດທີ່ວ່າລັດຖະບານຈີນຮັບຮູ້. ເທື່ອນີ້ມີເກືອບ 20 ກວ່າປະເທດ ເກືອບ 40 ຫັ້ນ. ແມ່ໄດ້ປຶບ ແມ່ວ່າຊິໄດ້ໄປແຫຼະ ແມ່ໄປເອົາແພ ຜ້າໄໝແພລາວ ຜ້າຕຸ້ມ ຜ້າຕຸ້ມໄໝມອດ ທຸກລາຍ ລາຍໃຕ້ລາຍເໜືອ ແມ່ເອົາໄປເບິດ 30 ຜືນ. ທຳອິດແມ່ຄິດວ່າແມ່ຊິເອົາໄປຕ້ອນມາດາມນຳກັນ ຄິດວ່າ 30 ຄົນໄປແລ້ວມັນ 40 ຄົນ. ບາດນີ້ມາດາມເລີຍຄິດວ່າ ໂອ້ຍ ບໍ່ເໝາະເດ້ ມອບໃຫ້ໂຄງການເຂົາຊະ. ໂຄງການເຂົາເລີຍໄປຂາຍຜືນລະ 100 ໂດລາ ເອົາເງິນເຂົ້າໂຄງການ ເຂົາກໍໄດ້ 3000 ແຫຼະເດ້ເນາະ. ອັນນີ້ກໍເປັນອັນໜຶ່ງທີ່ວ່າປຶ້ມປີຕິດີໃຈ ເພາະມີມາດາມໜຶ່ງ ລາວເອົາ ລາວແຕ້ມເປັນໃສ່ຜ້າໄໝຈີນ ແຕ້ມຮູບອັນນາງຟ້າ ທີ່ວ່າເອນເຈິນເນາະ ທີ່ວ່າຊ່ວຍເຫຼືອມະນຸດຫັ້ນນະ ງາມອີ່ຫຼີຜ້າໄໝລາວ. ແຕ່ຜ້າໄໝເຮົາກໍບໍ່ໄດ້ນ້ອຍໜ້າ ໄໝມອນຕຸ້ມມັນກໍອຸ່ນເດ້ເນາະ ເຂົາກໍຊື້ເບິດທຸກທ່ານເລີຍ. ເຮົາກໍໄດ້ໜຶ່ງວ່າເອກອ້າງທີ່ວ່າໄດ້ເອົາວັດທະນະທຳປະເພນີລາວ ແລະ ຜະລິດຕະພັນລາວເຮົາ ໃຫ້ເຂົາເຫັນ. ດຽວນີ້ເຂົາຍັງຖາມຊື້ເດ້ ເຂົາບອກເຂົາຈະມີງານວາງສະແດງ ກຳລັງແລ້ວວຽກນີ້ກໍຊິໄດ້ໄປກຽມ ໄປເອົາລາຄາຕົ້ນທຶນໃຫ້ເຂົາສົ່ງໄປ. ທຳອິດໄປນີ້ເນາະ ກໍມີການສຳມະນາກັນກ່ອນ ມີການສື່ສານກັນ ເຂົາຈະມີອຳນວຍການທີ່ວ່າຈັດຖ່າຍທຳເນາະ ທີມງານຜູ້ກຳກັບເຂົາເປັນ 10 ກວ່າຄົນ ແລ້ວເຂົາຈະສອນເຮົາເນາະວ່າ ຈະມີຫຍັງບໍ່ ເຈົ້າຊິສະແດງອອກມາ ວ່າ ໂອ້ ຂ້ອຍຊິຟ້ອນຈຳປາເມືອງລາວ ບາງມາດາມກໍຮ້ອງເພງໂອເປຣາ ບາງມາດາມກໍຟ້ອນອັນຈີນເນາະ ງາມ ເອົາໂຕອ່ອນແທ້ໆ ບາງມາດາມກໍປາຖະກະຖາ. ອັນນີ້ຄືຈຸດໜຶ່ງເນາະ. ຈຸດທີສອງກໍເຂົາບໍ່ໄດ້ເບິ່ງເຄື່ອງນຸ່ງປານໃດດອກ ມີແຕ່ໂຕເອງໃສ່ຊຸດລາວ ຊຸດລາວກໍຊຸດແມ່ເຖົ້າເນາະ 100 ກວ່າປີ ເຂົາກໍມາຈັບອັນດິ້ງໆ ຫຼວງພະບາງຫັ້ນນະ ວ່າອັນນີ້ຫົວນີ້ຊຸມເປີດວັດທະນະທຳເດີ ໃຫ້ເບິ່ງ ອັນນີ້ຜ້າດິ້ງແມ່ນໄໝຄຳຝຣັ່ງ ສິ້ນນີ້ແມ່ນຜ້າຄ້າຍໆ ຜ້າເຈົ້າເນາະ ສິ້ນໃສ່ຕະກີ້ເນາະ ແຕ່ຊຸມຂ້ອຍໃຊ້ໄດ້ທຸກຄົນເບິດດຽວນີ້ ໃຊ້ເວລາເປັນປີເດ້ ປັກນີ້ນະ ເພື່ອຊິໄດ້ ແລະ ສິ້ນຜືນນີ້ກໍ 150 ກວ່າປີລະ ເຂົາກໍມາຈັບມາລູບເນາະ ເຂົາກໍຢາກສັ່ງຊື້ ໄດ້ ສັ່ງຊື້ໃຫ້ໄດ້ ເຮົາຜະລິດໃຫ້ໄດ້. ໜຶ່ງແມ່ນມາດາມລາວເນາະ ສອງແມ່ນມາດາມເວີ ມັນມີຂຽນໃນນັ້ນເນາະ ຢູ່ໄພຣສເນາະ ມີຂຽນຢູ່ອັນນີ້ ຄວາມໝາຍມັນແມ່ນລາງວັນພິເສດ ລາງວັນເປັນທີໜຶ່ງຂອງເກືອບ 40 ທ່ານຫັ້ນນະ ໄດ້ເປັນອັນດັບໜຶ່ງ ແຕ່ວ່າຕົວເອງກໍບໍ່ຄິດເດ້ວ່າຊິໄດ້ອັນດັບໜຶ່ງເນາະ ເພາະຫຼາຍມາດາມກໍມີຄຸນນະວຸດຫຼາຍ ໄດ້ ຄືວ່າໄດ້ຕາງໜ້າລາວຫັ້ນໄດ້ແນ່ນອນແລ້ວເນາະ ມັນບໍ່ມີໃຜໄປ ຄົນລາວຄົນທຳອິດທີ່ໄປໂລດ ເຮົາກໍພູມໃຈແທ້ວ່າ ໂອ້ ຕັດສິນໃຈຖືກແລ້ວໄປ ໜຶ່ງແມ່ນໃຫ້ປະເທດຊາດໄດ້ຮູ້ ກຸ່ມປຶ້ມປີຕິ ສອງມາກໍເປັນກຽດຕິຄຸນເນາະ ໃຫ້ປະຫວັດຕົວເອງ ວ່າຢູ່ປະເທດເຂົາຫັ້ນໄດ້ລົງໜັງສືພິມປະຊາຊົນຂອງຈີນ ແລະ ລົງ CCTV ຂອງຈີນເນາະ ແລະ ຂ່າວທ້ອງຖິ່ນນີ້ ໂອ້ຍ ແມ່ນທຸກໆສະບັບເລີຍ ຄັນໄດ້ລົງໜັງສືພິມປະຊາຊົນຂອງຈີນນີ້ ບໍ່ທຳມະດາລະ ງານນີ້ແປວ່າລັດຖະບານຈີນຮັບຮູ້ ຄະນະກຳມະການນີ້ບໍ່ກິນບໍ່ນອນສອງມື້ ເພື່ອວຽກຊິແລ້ວ ເຂົາສະຫຼຸບ ເຂົາຖາມ ເຂົາອອກຄະແນນ ແລະ ຄະນະກຳມະການມີແຕ່ຜູ້ຊົງວຸດທິວຸດເບິດ ແຕ່ລະຄົນນັ້ນມາຈາກສະມາຄົມ ມາຈາກມູນນິທິ ມາສາດສະດາຈານ ສາດສະດາຈານຈາກໂຮງຮຽນ ຄຳຖາມແຕ່ລະຄຳນີ້ ໂອ້ ເຈາະຈິ້ມແທ້ໆ ເຮົາຕ້ອງພິກໄຫວທັນໃນການຕອບ ຄັນເທື່ອສອງເຂົາຖາມຄືນ ບໍ່ແມ່ນຄຳດຽວແລ້ວ ບໍ່ໄດ້ລະ. ໂດຍໂຕນີ້ແມ່ນໜ້າທີ່ເນາະ ບໍ່ແມ່ນຈັບໝູ່ມາຊື່ໆແລ້ວ ຍັງວ່າຈຶ່ງວ່າເຕົ້າໂຮມອ້າຍນ້ອງສື່ເຮົາທຸກຄົນນີ້ ແລ້ວກໍຫາອັນເຈົ້າຂອງອາມາຣີນີ້ເນາະ ວ່າຊ່ວຍເຮັດແນວໃດ ເຮົາຕ້ອງມີການເຄື່ອນໄຫວ ໃຫ້ຊາວໂລກຮູ້ຕື່ມ ບໍ່ໄດ້ຂ່າວຈາກລູກໆມານີ້ ແມ່ຈະສົ່ງເຂົ້າ ມາດາມຈະສົ່ງເຂົ້າອົງກອນຄືນໃຫ້ເຂົາເຈົ້າເຫັນ ວ່າສື່ເຮົາກໍເອົາໃຈໃສ່ ການນຳເຮົາກໍເອົາໃຈໃສ່ ແລະ ເຮົາຕ້ອງມີການເຄື່ອນໄຫວຊັກຊວນເຂົາເຂົ້າມາ. ຕໍ່ໄປນີ້ແມ່ຈະໄດ້ສົ່ງຜະລິດຕະພັນລາວເຮົາອອກໄປລະ ດຽວນີ້ເຂົາສັ່ງແລ້ວ ຜ້າທີ່ແມ່ເອົາໄປຫັ້ນນະ ຝ້າຍປົ່ນໄໝມອດ ລາຄາມັນຈັບຕ້ອງໄດ້ ລາຍໄດ້ໂຕນັ້ນເຮົາຈະແບ່ງເຂົ້າປະຊາຊົນ ເຮົາຈະໄປແບ່ງຜູ້ທີ່ອ່ອນນ້ອຍກວ່າເຮົາ ເຮົາຈະຊ່ວຍ ບໍ່ວ່າໃນວົງການນັກຂ່າວບໍ ບໍ່ວ່າໃນວົງການຕຳຫຼວດ ທະຫານ ປະຊາຊົນ ນັກຮຽນທີ່ຂາດທຶນ ຊ່ວຍແນວໃດ ຊິເອົາໄມ້ເບັດໃຫ້ເຂົາເຈົ້າຮູ້ຈັກປາເອງ ຕຶກປາແລ້ວຕ້ອງຮູ້ຈັກຫຸ້ມຫໍ່ ແລະ ເຂົາຈັກຮູ້ຈັກຂາຍເອງ. ຄັນເວົ້າເລື່ອງ SME ເນາະ ເຮົາຕ້ອງຊ່ວຍຕື່ມ ສ້າງທຸລະກິດຄອບຄົວຕື່ມ. ການໄປເທື່ອນີ້ກໍຂອບໃຈທີ່ວ່າຕົວເອງເປັນຄົນເບິ່ງແຍງສຸຂະພາບຕົວເອງມາຕະຫຼອດ, ຫຼິ້ນກິລາເນາະ, ໂຍຄະ, ກໍຮຽນຈີກົງຂອງຈີນແດ່, ລົມຫາຍໃຈເນາະ, ກິນອາຫານຕາມກຣຸບເລືອດ, ອອກກຳລັງກາຍທິດໜຶ່ງໃຫ້ບໍ່ຕ່ຳກວ່າສີ່ເທື່ອ ຫ້າເທື່ອ, ເພາະວ່າຄັນອາຍຸເຮົາຫຼາຍແລ້ວ ກ້າມເນື້ອມັນຈະອ່ອນ, ເຮັດໃຫ້ລຸກຍາກ ຍ່າງຍາກ ເຈັບເຂົ່າ, ໃສ່ເກີບສັ້ນສູງກໍຍ່າງຍາກແລ້ວເນາະ. ອັນນີ້ສຳຄັນ. ອາຫານລາວເຮົານີ້ດີພິເສດຢູ່ແລ້ວ, ບໍ່ມີໄຂມັນ, ເນັ້ນອາຫານລາວເປັນຫຼັກເນາະ, ກິນປາເປັນຫຼັກ, ກິນຜັກເປັນຢາເນາະ, ແລ້ວກໍຈິດໃຈ ຮ້ອງເພງມ່ວນ, ຫຼິ້ນກິລາ, ຄົບກັບໝວດນ້ອງໆນີ້ໄດ້ຮຽນຮູ້ເນາະ, ລູກໆຫຼານໆນີ້, ຢູ່ກັບລູກກັບຫຼານນີ້ ມັນມີຄວາມສຸກອີກແບບໜຶ່ງ, ຢູ່ກັບຜູ້ໃຫຍ່ເຮົາກໍໄດ້ຮຽນຄວາມຮູ້ຈາກເພິ່ນ. ອັນນີ້ຖືວ່າສຳຄັນ, ສຸຂະພາບລ້າງຕຳແໜ່ງແທ້ໆໄດ໋. ການໄປປະກວດນີ້ກໍເຫັນຫຼາຍຄົນປ່ວຍ, ຫຼາຍຄົນເຈັບ, ຫຼາຍຄົນເປັນຫົວໃຈເນາະ, ສັ່ນດຸດໆໆໆ ໄດ້ໄປບີບເອົາ, ໄດ້ໄປຄັ້ນເອົາ, ໄດ້ຊ່ວຍກັນຈັ່ງຊັ້ນຢູ່. ອັນນີ້ສຳຄັນສຸຂະພາບເນາະ, ຢ່າສູ່ປະສຸຂະພາບແທ້ໆ, ສະເພາະແມ່ຍິງເຮົາ ໄດ້ກິນອາຫານຖືກຕາມກຣຸບເລືອດ. ຂອບໃຈພັກ ແລະ ລັດນີ້ແຫຼະ ທີ່ວ່າຊຸກຍູ້ເຮົາເກີດມາໃນແຜ່ນດິນນີ້ ກໍຄົບຮອບ 50 ປີເນາະ, ກໍເປັນຂອງຂວັນອັນໜຶ່ງໃຫ້ແກ່ວັນຊາດເຮົາ, ແລ້ວກໍຄົບຮອບເມືອງໄກສອນ 105 ປີອີກ. ຕົວເອງກໍເປັນລູກສະຫວັນຫຼານເຊໂປນ, ແລ້ວກໍຂອບໃຈທຸກຄົນທີ່ມີສ່ວນຮ່ວມໃນການຊ່ວຍເຫຼືອອາດີນາ ມະຫາວົງ ໄດ້ເປັນມາດາມເວີໃນມື້ນີ້, ມີຕຳແໜ່ງຈົບເຈືອອັນນີ້ ມີມົງອີກສອງອັນເນາະ, ແລ້ວກໍຈະບໍ່ຢຸດຢູ່ນີ້, ຂໍໃຫ້ສັງຄົມມີສ່ວນຮ່ວມນຳກັນ. ຜູ້ດຽວນີ້ມັນບໍ່ໄດ້, ເຮົາຈະເອົາແນວໃດທີ່ວ່າເອົາອ້າຍເອື້ອຍນ້ອງເຮົາອອກໄປສູ່ຊາວໂລກນຳກັນ, ໃຫ້ມີກຽດຕິຄຸນອັນນີ້, ໃຫ້ມີການເຄື່ອນໄຫວນຳກັນ.